ສົມເພິ່ນວ່າ ຫວ່າງເຊົ້ານີ້ໝອກລົງແຮງເນາະ ມາວັນນີ້ແດດແຮງອີ່ຫຼີບາດນີ້ພີ່ນ້ອງເອີຍ ພ້ອມມາພໍ້ກັບສາວງາມປະຈຳໝູ່ບ້ານເນາະ ນັ້ນກໍຄື ສາວລຳຍອງ. ຍິນດີຄືເກົ່າເລີຍ. ຮະ? ຍິນດີຄືເກົ່າ. ຍັງດີຄືເກົ່າ? ຍັງຍິນດີຄືເກົ່າ. ຍັງຍິນດີຄືເກົ່າ? ໂດຍ. ອໍ ຈື່ກັນໄດ້ຢູ່ບໍ່? ຈື່ແຫຼະ. ບ່າວໄປທາງນີ້? ບ່າວບຸນ. ເຮົາກະຈື່ເຈົ້າໄດ້ຄືເກົ່າ ງາມຂຶ້ນກວ່າເກົ່າເນາະ. ຮະ? ບໍ່ງາມແລ້ວ. ລືມແລ້ວບໍ່? ເຮົາເຮັດແບບໃດ? ສະໝາດຄໍບໍ່? ຮະ? ລືມແລ້ວ. ລຳຍອງຫິວເຫຼົ້າເຮັດແນວໃດ? ຮະ? ລືມໄປແລ້ວ. ລືມໄປແລ້ວ. ດົນແລ້ວ. ເອົາ ພີ່ນ້ອງເອີຍເນາະ ຕາມຫາໂຕຍາກອີ່ຫຼີ ສາວລຳຍອງນີ້ ພີ່ນ້ອງເອີຍ ໄປຢູ່ເຮືອນກະບໍ່ເຫັນ. ຈັກເທື່ອລະ? ສາມເທື່ອແຫຼະ. ຂ້ອຍກໍລົງໄປແລ້ວ ຂ້ອຍຈົນຂຶ້ນມາອີກ ມາຫາວານນີ້ກໍບໍ່ເຫັນ ມື້ນີ້ກໍບໍ່ເຫັນ ວ່າກໍເລີຍເຂົ້າມາບ້ານໜອງຫົວ ແລ້ວກໍເລີຍມາເຫັນເພິ່ນກຳລັງມາສະການແລ້ວເນາະ. ແມ່ນ. ວັນເສົາວັນອາທິດນີ້ແມ່ນຢູ່ເຮືອນເນາະ? ແມ່ນ. ບໍ່ ມື້ນີ້ພັກ. ມື້ນີ້ພັກເນາະ. ຄັນບໍ່ໄດ້ພັກຜ່ອນ ແລ້ວກໍເຮົາໄປເຮັດວຽກມື້ວັນເສົານີ້. ເອົາ ສະບາຍດີປ້າລຸງກ່ອນ. ສະບາຍດີ ສະບາຍດີເດີ ທາງເອື້ອຍລຳຍອງ ພີ່ນ້ອງເອີຍເນາະ. ສາຍາລຳຍອງນີ້ຄືບຸນຕັ້ງໃຫ້ຕອນເພິ່ນສະໝາດຄໍຫິວເຫຼົ້າ ພີ່ນ້ອງ ຕອນພາແມ່ນ້ອງສົມໃຈເນາະ ແມ່ນ ໄປໂຮງພະຍາບານມຸກດາຫານ ພີ່ນ້ອງເອີຍເນາະ ໃນປີທີ່ແລ້ວເນາະ. ແມ່ນ. ປີປາຍແລ້ວເນາະ. ແມ່ນ. ດຽວນີ້ບຸນແວ່ກໍໄປຫານ້ອງເພິ່ນກະໃຫຍ່ເປັນບ່າວແລ້ວ ນ້ອງສົມໃຈກໍເນາະ. ແມ່ນ. ແລ້ວກໍນ້ອງໃບກໍໃຫຍ່ແລ້ວ ເປັນສາວແລ້ວ. ເປັນສາວເປັນບ່າວ. ແຕ່ວ່າບໍ່ໄດ້ຖ່າຍຄລິບໃຫ້ພີ່ນ້ອງເບິ່ງ ກໍເລີຍວ່າຊິໄປຖ່າຍເພິ່ນຊ່ວງມອບເງິນໃຫ້ກັບເອື້ອຍລຳຍອງ ແຕ່ວ່າມາພໍ້ເພິ່ນຢູ່ນີ້ ກໍເລີຍມາຫາຮອດເຮືອນນ້ອງຫົວເລີຍ ພີ່ນ້ອງເອີຍ. ນ້ອງຫົວ come on ມີ ທີ່ ຍັງເຂົ້າມາພີ້ ຈັບມາພີ້. ສະບາຍດີ. ສະບາຍດີ. ຮູ້ຈັກລາວຢູ່ບໍ່ນີ້? ຮູ້ຈັກແຫຼະ. ນ້ອງຫົວຮູ້ຈັກລາວບໍ່? ຮູ້. ສາວງາມປະຈຳໝູ່ບ້ານເດ້ເນາະ ແຖວແຄມທາງເນາະ. ຍັງບໍ່ໄດ້ມີຜົວບໍ່? ຍັງ. ເອົ້າ ຄືບໍ່ຫາ? ຫາໃຜ ຊິເຖົ້າແລ້ວ. ນີ້ເດີ ເອົາເປັນໝູ່ເດີນີ້ເດີ ນີ້ຊິເຖົ້າຄືກັນແຫຼະ. ເຮີ້ຍ ພີ່ນ້ອງເອີຍ ເປັນຈັ່ງໃດທາງນ້ອງຫົວເນາະ? ບໍ່ໄດ້ໄປທາງໃດບໍ່? ບໍ່. ບລັອກມາຮຽບຮ້ອຍແລ້ວ. ໂດຍ. ມາຕັ້ງແຕ່ມື້ໃດນີ້? ສາມສີ່ມື້ແລ້ວ. ຈະມາກໍ່ເຮັດຮ້ານຄ້ານີ້ບໍ່? ໂດຍ. ຈະຕັ້ງຢູ່ໃສ? ວ່າຊິເຮັດບ່ອນນັ້ນ. ບ່ອນທີ່ບ່າວບຸນເວົ້ານະ. ຈັກພັນກ້ອນນີ້ ຈັກຮ້ອຍນີ້? ພັນກ້ອນ. ພັນກ້ອນເນາະ. ກ້ອນເທົ່າໃດດຽວນີ້ເນາະ? 5500. ປໍ ຂຶ້ນແຮງເດເນາະ. ເພາະວ່າອັນບລັອກໃຫຍ່ ບລັອກນ້ອຍຫັ້ນ 5000 ເພາະວ່າບລັອກນ້ອຍຫັ້ນບໍ່ມີເລີຍ ເບິດແລ້ວ ບັດນີ້ສັ່ງຮອດບລັອກ ບລັອກໃຫຍ່ກໍເພີ່ມຂະໜາດຂຶ້ນອີກເນາະ ກໍບໍ່ເປືອງເວລາກໍ່ເນາະ. ພັນກ້ອນ 5500 5 ລ້ານປາຍ. ພ້ອມເສົາອີກ ເສົາສີ່ຕົ້ນ. ແມ່ນ. ໜຶ່ງ ສອງ ສາມ ສີ່ ຮອດພີ້ແລ້ວເນາະ. ມັນຄືສີ່ຕົ້ນ? ວ່າຢາກໄດ້ຫົກຕົ້ນ ສັ່ງອີກສອງຕົ້ນ. ຂໍເງິນຈັນອີກ ລາວຢາກໄດ້ຫົກຕົ້ນ ລາວຊິໂອນເງິນໃຫ້ສັ່ງເສົາ. ໃຜ? ຈັນ. ອາຈານ? ຈັນ ນ້ອງຈັນ. ເອີ ນ້ອງຈັນ. ເອີ ນ້ອງຈັນຊິເງິນເດືອນອອກແລ້ວຝາກມາໃຫ້ອີກເນາະ ເພີ່ມເສົາໃຫ້. ລາວຢາກໄດ້ຫົກຕົ້ນ. ໂດຍ. ໃຫ້ເປັນໂມເດີນ. ຈັ່ງໂມເດີນເນາະ. ທາງເອື້ອຍລຳຍອງເດ້ ທາງຄອບຄົວຢູ່ດີມີແຮງບໍ່? ຢູ່ດີມີແຮງ. ເຮັດໜ້າຂາວໜ້າໃສຂຶ້ນແນວນີ້ເນາະ ເຊາະໃສຂຶ້ນ ຕຸ້ຍຂຶ້ນໄດ໋ພີ່ນ້ອງເອີຍ. ຕຸ້ຍຈ່ອຍແທ້. ກິນເຂົ້າກໍຍັງບໍ່ແຊບຊ້ຳ. ບໍ່ ເປັນຫຍັງ? ໄປເຮັດວຽກຕະຫຼອດ. ມື້ນັ້ນເດ້ ໄປສົ່ງແຫ້ງ. ເປັນໃດ ອາການຂຶ້ນບໍ່? ກະເພາະຂຶ້ນ? ໂອ້ ເປັນຫຍັງ? ຈ່ອຍບໍ່? ຕຸ້ຍຂຶ້ນ. ບອກໄປຈ່ອຍລົງ. ຈ່ອຍຂຶ້ນບໍ່? ຕຸ້ຍ. ຄອລາຟິວເບິດແລ້ວບໍ່? ຄອລາເຈນຈ່ອຍນະ ເບິດລະ? ເບິດລະ. ຫຼຸດຫຍັງ? ບໍ່ຮູ້ ຕົ້ມເອົາຊາຍຫັ້ນແຫຼະ ແມ່ນບໍ່? ເມືອຫາທາງແມ່ນ້ອງຄຳໃຈຍັງຄືເກົ່າເນາະ ເຈັບຂາຄືເກົ່າເນາະ? ແມ່ນ ເຈັບແຮງແຫຼະ ກວ່າເກົ່າອີກ. ລົດເພິ່ນມາສົ່ງແຮ່ ພີ່ນ້ອງເອີຍ. ຄິດວ່າຊິມາສົ່ງໃຫ້ເຮືອນນ້ອງຫົວນະ ພີ່ນ້ອງເອີຍເນາະ. ບລັອກ 1000 ກ້ອນມາແລ້ວ ຄືວ່າງົບປະມານທາງອາຈານລາວມອບໃຫ້ຕອນ 10 ລ້ານເນາະ. ແລ້ວກໍຄືສັ່ງນີ້ກໍໄປແລ້ວ ກໍສັ່ງໄມ້ໄປເທົ່າໃດລະ ໄມ້? ໄມ້ 4 ລ້ານ. 4 ລ້ານ ບລັອກອີກ ທັງບລັອກກັບ 10 ກວ່າລ້ານແລ້ວເນາະ. ທັງບລັອກທັງເສົາ ເສົານີ້ກໍ 7 ລ້ານປາຍ 7,660,000. ທັງເສົາທັງບລັອກນີ້ 7 ລ້ານປາຍ. 7 ລ້ານ ໃສ່ໄມ້ອີກ 4 ລ້ານບໍ່? 10 ກວ່າລ້ານແລ້ວເນາະ. ໂອ້ ນ້ອງເກມ ໂດຍ ສະບາຍດີນ້ອງ. ໂດຍ ນີ້ໄດ້ບໍ່? ຮະ? ວ່າແມ່ແປ້ນນະບໍ່ມີ. ແມ່ແປ້ນບໍ່ມີບໍ່? ແມ່ນ. ໄປສົ່ງທຳທີ່ມີກ່ອນກໍໄດ້ຊະເນາະ. ຄັນໄມ້ໂຊລາຊິມີ. ບໍ່ໄດ້ຖາມທາງບ່າວຈັນເນາະ ເພິ່ນຊິເອົາບໍ່? ຖາມເບິ່ງ. ແປັບໜຶ່ງໄດ້ຊະເດີ. ໄດ້ ໄດ້ ໄດ້. ພໍ່ເພິ່ງ ໂທຫາລຸງຈັນໃຫ້ແດ່ ບອກວ່າໄມ້ແປ້ນບໍ່ມີວ່າຊີ້ເດີ ເອົາໄມ້ໂຊລາແທນບໍ່ວ່າຊີ້. ນ້ອງເກມເພິ່ນຊິໄປສົ່ງລະ ອຸປະກອນເຮັດຫ້ອງນ້ຳ ພີ່ນ້ອງເອີຍເນາະ ໃຫ້ນ້ອງງາມບ້ານ 35. ໜ້າຊິເຮັດແປ້ນລົມ ໜ້າເປັນໄມ້ນີ້ກໍໄດ້ເນາະ ໄມ້ໂຊລາ ແຜ່ນໂຊລານີ້. ໂທຕອນນີ້ເດີ ນ້ອງເພິ່ງເດີ ຢ້ານເພິ່ນເອົາຢາກໄປສົ່ງ. ເອົາ ມື້ນີ້ພີ່ນ້ອງເອີຍເນາະ ກະເອີ້ນສາວລຳຍອງມາ ກະຄືແນ່ນອນເນາະ ບຸນເປັນໃນນາມສະພານບຸນ ກະຊິມອບເງິນໃຫ້ກັບເອື້ອຍລຳຍອງ ມີທາງອ້າຍໃຈດີ ເພິ່ນຢູ່ທາງຝັ່ງໄທເດີ. ໂດຍ ເພິ່ນຝາກເງິນມາ 500 ບາດເນາະ. ຊິມອບມື້ໃດກໍບໍ່ໄດ້ມອບຢູ່ພີ່ນ້ອງເອີຍ. ແກ່ຂຶ້ນໄປແກ່ຂຶ້ນມາຢູ່ ເງິນ 500 ນີ້. ໜຶ່ງ ສອງ ສາມ 300,000 ປາຍເນາະ 500 ແຕ່ວ່າບຸນຊິໃຫ້ 335,000 ແຫຼະ ແຕ່ບຸນຊິໃຫ້ 350,000 ເລີຍເດີ. ໂດຍ ຂອບໃຈ. ຢູ່ເຮືອນຢູ່ຊານ ໄປຫາຮັບຈ້າງຊື້ເຂົ້າຄືເກົ່ານີ້ບໍ່? ແມ່ນແຫຼະ. ປີນີ້ແຮງແຕ່ໄດ້ຊ່ອງເປົ່າຊ້ຳ. ປີນີ້ນະ? ໂດຍ. ໂອ້ ຄືໄດ້ໜ້ອຍແທ້ເນາະ. ແມ່ນ. ຮະ? ບໍ່ ຈະໂທໂລດ. ມີແຕ່ບຸນຊິຢ້ານວ່າຟ້າວເມືອເນາະ ເຈົ້າຢາກເມືອພຸ້ນບໍ່? ແມ່ນ. ຕົວແລ່ນ ບໍ່ຫຍັງແລ້ວ ໃຫ້ນ້ອງຫົວໄປຂີ່ລົດຈັກໄປສົ່ງກໍໄດ້ບັດລະເດີເນາະ. ແມ່ນ. ນ້ອງຫົວລົບກວນນີ້ເດີ ໄປສົ່ງເອື້ອຍເພິ່ນນະ ຢູ່ທາງນີ້ແຫຼະເດີ. ອັນນີ້ເງິນ 500 ບາດ ພີ່ນ້ອງ 350,000 ຊິມອບໃຫ້ກັບເອື້ອຍລຳຍອງເນາະ. ຫຼາຍຄົນກະອາດຈະລືມ ຫຼາຍຄົນອາດຈະຈື່ໄດ້ເນາະ. ແມ່ນ. ສາຍາສາວລຳຍອງ ສະໝາດຄອຍເບິ່ງກົບອັນໜຶ່ງ ບໍ່ໄດ້ສະໝາດນະບໍ່ດຽວນີ້? ສະໝາດລືມເລີຍ. ລືມແລ້ວ ແຕ່ກີ້ຄືສະໝາດເລື້ອຍ ແອມຕະຫຼອດ. ສະໝາດເລື້ອຍແລ້ວເຈັບຄໍ ດຽວນີ້ເຊົາແລ້ວ. ເອີຍ ພີ່ນ້ອງເອີຍ ໄປນອນກັບໄປມຸກເຈົ້າກໍໄປເນາະ. ແມ່ນ. ໄປມຸກດາຫານເດ້ ລາວເຄີຍໄປເດ້ ອາບຸນເຄີຍພາລາວໄປກີ້ ເວົ້າສຽງ ເຮົາຍັງນັ່ງລົດຫຍັງໄປຕອນນັ້ນປະ? ໄປລົດ ອໍ ໄປໜ່ວຍກູ້ໄພເນາະ. ແມ່ນ. ໜ່ວຍກູ້ໄພ ລົດກູ້ໄພຫັ້ນແຫຼະ ກູ້ໄພໄປ ພີ່ນ້ອງ ຢູ່ມຸກດາຫານພຸ້ນໃດ ໄປເຫັນເບິດໄດ໋ ເຫັນແບບນີ້ ນ້ອງຫົວຍັງບໍ່ໄດ້ເຫັນໃນປະເທດໄທ. ເອົາຊະ ຮັບເງິນຈາກບ່າວບຸນເນາະ ຂອງເງິນຂອງຜູ້ໃຫຍ່ໃຈບຸນເພິ່ນຢູ່ທາງຝັ່ງໄທເດີ. ໂດຍ. ຮັບໄວ້ ພຸ້ນແຫຼະ ຝາກຂອບໃຈ. ລືມແລ້ວອວຍພອນ. ລືມແລ້ວ. ລືມແລ້ວ. ເອົ້າ ກໍຂອບໃຈເພິ່ນແຫຼະ ໃຫ້ເພິ່ນຢູ່ດີມີແຮງ ແລ້ວວ່າໄປຫັ້ນແຫຼະເນາະ. ໂດຍ. ຂອບໃຈຜູ້ໃຫຍ່ໃຈດີເພິ່ນເດີ. ໂດຍ. ວ່າເພິ່ນ ຂອບໃຈຜູ້ໃຫຍ່ໃຈດີ. ໂດຍ. ໃຫ້ສຸຂະພາບແຂງແຮງ. ໂດຍ. ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ. ສາທຸ. ສາທຸ. ຂອບໃຈຫຼາຍໆ. ໂດຍ. ຈະໄປເຮັດຫຍັງເງິນບາດນີ້? ໄປຊື້ເຂົ້າ. ຊື້ເຂົ້າ. ໂດຍ. ໄດ້ຈັກໂລຊ່ຳນີ້ເນາະ? ຈັກແຫຼະ ບໍ່ເຄີຍຊື້ເປັນໂລ. ຊື້ເປັນກະສອບ ຊື້ເປັນເປົາ. ເປົາໜຶ່ງເທົ່າໃດ? 650,000. ມັນກໍໄດ້ເຄິ່ງເປົາເນາະ. ແມ່ນລະ. ວ່າຊິໄປຢ້ຽມຢູ່ເຮືອນບໍ່ເຫັນເນາະ ກໍເລີຍມາພີ້ແຫຼະ ເຫັນເພິ່ນມາແຕ່ນະມັດສະການພໍດີເນາະ. ແມ່ນລະ. ເອົາ ມີແຕ່ລໍຖ້າບ່າວບຸນຄຸຍເພິ່ນຈັກໜ່ອຍເດີ. ໂດຍ ໂດຍ. ເອົາ ຢູ່ດີມີແຮງເດີເຈົ້າກໍເດີ. ໄປນັ່ງຖ້າຢູ່ພຸ້ນກ່ອນກໍໄດ້ ດຽວຖາມນ້ອງຫົວເພິ່ນຕື່ມ ພີ່ນ້ອງເອີຍເນາະ. ທາງເອື້ອຍລຳຍອງເນາະ ຖ້າຜູ້ໃດຈື່ໄດ້ຈຳໄດ້ ຄອມເມັນມາບອກບຸນນີ້ເດີ ພີ່ນ້ອງເດີເນາະ. ມາເຂົ້າເລື່ອງຂອງນ້ອງຫົວຕໍ່ບາດນີ້ ວາງແຜນມື້ໃດຊິເຮັດບາດນີ້? ຍັງບໍ່ພໍ. ຮະ? ຍັງບໍ່ພໍ ໝົດງົບແລ້ວ. ໝົດງົບແລ້ວ. ແມ່ນ. ໂຕ ເອີ ພີ່ນ້ອງເນາະ. ໄດ້ແຕ່ບລັອກຂ້ອຍ ໄດ້ແຕ່ບລັອກເນາະ. ໄດ້ແຕ່ບລັອກ ບລັອກນີ້ໜ້າຈະພໍແລ້ວ ເຂົາ 1,000 ເນາະ ເຫຼືອໄປຈາກ ຢ່າງສັງກະສີກັບປູນ. ບໍ່ ມັນບໍ່ເຫຼືອບໍ່ 1,000 ກ້ອນນີ້? ບໍ່ຮູ້ ເນາະ ເພາະວ່າ 500 ກໍຈະພໍແລ້ວນີ້. ສັ່ງເອງ ສັ່ງເອງ. ແມ່ນ ເພາະວ່າຖາມ ຊ່າງແລ້ວຄຳນວນມາໃຫ້ ຖາມນ້າບ່າວ ນ້າບ່າວປະມານ ເຫຼືອຢູ່ແລ້ວ. ເພາະວ່າເຫຼືອໄດ້ນະ 1,000 ກ້ອນ ເອົາໄວ້ກໍ່ພຸ້ນແຫຼະ ຈະໄດ້ຊິເຮັດກວ້າງໆ ຍາວໆ ເນາະ. ຄືແບບມື້ນັ້ນມີພໍ່ຝັ່ງໄທໂທມາຫາຂ້ອຍວ່າ ຂີດອັນນີ້ເທົ່າໃດນີ້ ເຈົ້າມາຂີດໃຫ້. ບໍ່ໄດ້ຖາມ ວ່າບໍ່ມີລົດອັນນັ້ນເນາະ. ມີຢູ່ ຕອນນັ້ນລົດເຂົາມາພອດ. ຂີດຫຍັງບໍ່ ຊິຖົມນີ້? ບໍ່ ນີ້ເອົາອັນນີ້ ເອົາຂຶ້ນອີກກໍໄດ້ ຫຍັບຂຶ້ນໄປອີກ. ແມ່ນ ຫຍັບຂຶ້ນອີກໜ້ອຍໜຶ່ງ. ແລະຊິເອົາດິນນີ້ໃຫ້ ເອົາເຂົ້າເຮືອນລາວ. ນີ້ເຂົ້າກ້ອງຕາລ່າງນີ້. ສະບາຍດີເດີພີ່ນ້ອງ. ສະບາຍດີອາຈານ. ເອົາເຂົ້າກ້ອງຕາລ່າງນີ້ແນ່ ບ່າວບຸນ. ເພິ່ນໂທມາປຶກສາຂ້ອຍມື້ນັ້ນ ຊິເທົ່າໃດເດ້ເພິ່ນວ່າ. ຂ້ອຍວ່າຈັກແຫຼະ ຂ້ອຍວ່າບໍ່ຮູ້ຄືກັນ. ເຮົາບໍ່ໄດ້ຖາມເຂົາເຈົ້າເນາະ. ໂດຍ ເຮົາກໍບໍ່ນະ ບໍ່ຮູ້ວ່າເພິ່ນຊິເອົາເທົ່າໃດລາຄາ. ແຕ່ຈຸມຂ້ອຍນະ ສອງຄົນພາກັນລົມກັນມື້ນັ້ນ ແລ້ວກໍໃຫ້ FC ເພິ່ນຄອມເມັນມາວ່າ ເຮັດຢູ່ນີ້ກັບຢູ່ຫັ້ນໂຕໃດດີວະ. ໃນຄວາມຄິດຂ້ອຍກໍ ເຂົາວ່າຄັນແນມມີເງິນນະ ເອົາດິນຖົມນຳໝ່ອງຫັ້ນນະ ແລ້ວກໍເອົາລົງໃຫ້ມັນພຽງກັບໂຕນັ້ນ ແລ້ວກໍ ບ່ອນໜ້າຫ້ອງນ້ຳນະ. ແຕ່ວ່າຫຼາຍໆຄົນກໍວ່າເຮັດໝ່ອງນີ້ກໍດີຄືກັນວະ. ໝ່ອງນີ້ແຫຼະມັນສູງລະ ເນາະ. ແຕ່ວ່າມັນຊິເໝາະ ຕ້ອງໃຫ້ມັນຫັນ ເວລາອັນນັ້ນເຈົ້າກໍ ຝົນຕົກມັນຊິເປັນຈັ່ງໃດເຈົ້າວ່າ? ນ້ຳໄຫຼລົງເຮືອນລາວແຫຼະ. ເປັນໜອງແລ້ວ. ນັ້ນແຫຼະ ຫຼັງຄານະ ມັນກໍຊິມາຕົກຢູ່ນີ້ ຕົກໃສ່ໝ່ອງຫີນພໍດີ ໄຫຼເຮືອນລາວຄືເກົ່າ. ປ່ອຍປາ ປ່ອຍປາ. ເຫັນແລ້ວຕອນນັ້ນກໍນ້ຳ ລ້ຽງປາ ເຮັດສູດຜິດສູດນະ ນ້ອງຫົວມາເນາະ ຜິດສູດແລ້ວນ້ອງຫົວ. ຄືວ່າແລ້ວ ມີທາງດຽວແລ້ວນີ້ ຂົວໂຕນີ້ລົງມານະ ເອົາດິນນີ້ໄປຖົມເຮືອນເຈົ້າຫັ້ນ. ແມ່ນ ເອົາເຂົ້າໄປໄວ້ຢູ່ຫັ້ນ. ເອົາໄວ້ໃຫ້ມັນ ບໍ່ຊັ້ນ ໂອ້ຍ ເນາະ ຮ້ານຄ້າກໍບໍ່ມີໃຜຢາກມາແລ້ວ ລ້ຽງປາ. ແລະເວລາຝົນຕົກ ສົມມຸດວ່າເຮົາເຮັດເອົາມອດພີ້ ນ້ຳມັນກໍຊິໂຈກເຂົ້າຮ້ານຄ້າລະ ເຂົາວ່າເນາະ. ແມ່ນ ບ່ອນຂ້າງໜ້າຖືກສຸດແລ້ວອາຈານເດີ. ເນາະ ຂ້າງໜ້າຂອງໜ້າເຮືອນນະ ນີ້ບ່ອນຂ້ອຍຈອດລົດນີ້. ນີ້ ເທີອອກໄປຫັ້ນເນາະ ມັນກໍໄປໃກ້ທາງພໍດີກໍມັນ ໃກ້ທາງກຸ້ມໆອີກ. ກຸ້ມໆອີກ ຈຳເປັນແລ້ວເນາະ ຢູ່ນີ້ລະ. ມີແຕ່ໃຫ້ເຂົາເຈົ້າຂູດລົງໃຫ້ ເນາະ ເນາະ. ໂດຍ ກວ້າງໄດ໋ ໝ່ອງນີ້ກວ້າງຢູ່ ແຕ່ບ່ອນນີ້ກໍຄັກຄືກັນ ມັນເປັນອີກຫຼັງໜຶ່ງ. ຊິເຮັດຊົງອັນນັ້ນ ຊົງໂມເດີນເນາະ. ເອົາຊົງໂມເດີນເນາະ ເຮັດຊົງໂມເດີນແລ້ວຫັນໜ້າອອກມານອກພີ້ເນາະ. ແມ່ນ. ຂົວນີ້ອອກອີກກໍໄດ້ນີ້ ຂົວອີກ ໝ່ອງເສົາກະເດຮອດຫັ້ນເນາະ ໝ່ອງມັນຮອດໝ່ອງໃດ. ແມ່ນ ໂອ້ ຂະຫຍັບເຂົ້າໄປອີກກໍໄດ້ ໄດນັ້ນມີຕັດອອກອີກ. ຂູດເອົາໜຶ່ງແລ້ວ. ອໍ ພໍດີແຫຼະ ພໍດີເອົາເຂົ້າກ້ອງຕະຫຼາດກໍເຕັມພໍດີເລີຍ. ໄດ້ຢູ່ ທີ່ລາວກໍກວ້າງຮອດເທິງພຸ້ນ. ຖ້າວ່າຊິເຮັດຊ່ຳ ຈັກແມັດຄູນຈັກແມັດເນາະ 4 ຄູນ 4 5 ຄູນ 4 5 ຄູນ 3 5 ຄູນ 4 ບໍ່? ເອົາ 5 ຄູນ 4 ຊະ ເນາະ ເນາະ. ຊ່ຳອ່ານເບິ່ງບລັອກນີ້ຄືຊິພໍດີຕໍ່ 5 ຄູນ 4 ເນາະ. ເພາະວ່າໃນກວ້າງນີ້ເອົາ 4 ຊະ ຍາວນີ້ປະມານ 5 ຄົງ ອະນາຄົດບໍ່ແນ່ເດ້ ບາງທີລາວອາດຊິມານອນຢູ່ຂ້າງລ່າງກໍໄດ້ເນາະ. ແຕ່ວ່າເປັນຫ້ອງນຸ່ງຫ້ອງນອນນຳກໍໄດ້ ນອນເຝົ້າຮ້ານເລີຍເນາະ ນອນເຝົ້າຮ້ານເດ້. ໄດ້ແຫຼະ. ໂອ້ ຄືຊິອີກດົນແລ້ວເນາະ. ຄ່າສ້າງລູຊິງ ແຕ່ວ່າໄມ້ນີ້ ເຫຼືອໄມ້ນີ້ ແລກໆຄິດວ່າຊິເອົາໄມ້ຜາສະຫຼາໃສ່. ບັດຈຸເພິ່ນມາ ບັດເຫັນດິນບລັອກກໍຄືຢູ່ ໂອ້ຍ ສັ່ງໄມ້ມາບັກຫຼາຍ ເຈົ້າເອົາໄວ້ເຮັດຢ່າງອື່ນນີ້ແຫຼະ ໄມ້ຕໍ່ເຕີມ ໄດ້ຫຼາຍເຕີບແລ້ວ. ເພາະນ້ອງເພິ່ນຈັ່ງກໍ່ເປັນດິນໄປຈັກເນາະ ນ້ອງຈັ່ງສັ່ງດິນບລັອກເນາະ. ແມ່ນບໍ່? ແມ່ນບໍ່? ບໍ່ ຄວາມຄິດເພິ່ນ ເພິ່ນເອົາຂຶ້ນຊ່ຳນີ້ ວ່າຊິເອົາຂຶ້ນພຽງນີ້ ແຕ່ວ່າ ອັນຖາມນາວາວ ນາວາວເພິ່ນວ່າເອົາບລັອກອັນປະມານ 1000 ກ້ອນລາວ. ໂອ້ ບັດນີ້ປ່ຽນແຜນເລີຍ ບັດນີ້ປ່ຽນແຜນ ກໍ່ໄປເລີຍເດີ ກໍ່ໄປເລີຍ ເຮັດໜ້າຕ່າງວົງກົບ ຕັ້ງເລີຍບັດນີ້ ຕ້ອງຕັ້ງວົງກົບບັດນີ້. ເພາະວ່ານີ້ມັນໄດ້ຮອດເຮືອນເປັນຫຼັງຊ່ຳນີ້ພຸ້ນ. ແມ່ນ ເຮືອນເຈົ້າກໍ່ໄດ້ເບິດເລີຍ. ແມ່ນລະ. ຄັນວ່າເຮືອນລາວເປັນເຮືອນອັນໄມ້ນີ້ ມັນເປັນດິນນີ້ຄັກກວ່າເນາະ ບ່າວບຸນເນາະ. ແມ່ນ ກໍຄືແບບເຮົາກໍ່ກະເທີບອອກໄປໜ້ອຍໜຶ່ງ ແລ້ວກໍ ແມ່ນ ຂາຍເລີຍບາດນີ້ ສະບາຍເລີຍ. ມາພີ້ກໍມາຮົ່ມນະ ມັນຮ້ອນເລີຍ ບໍ່ໄຫວເລີຍ ເອົາຮົ່ມກ່ອນພີ່ນ້ອງ. ເອົານ້ຳກ່ອນ. ໂອ້ ໄມ້ກໍເນາະ. ໄມ້ກໍມາຄົບແລ້ວ ເລື່ອຍຄັກແລ້ວບາດນີ້ພີ່ນ້ອງເອີຍ. ໂຕລະແສນຜູ້ໃດນີ້ນະ ບ່າວບຸນເອີຍ. 4 ລ້ານຜູ້ເບິດນີ້ນະ 40 ໂຕ. ແມ່ນ ອັນນັ້ນເບິດເທົ່າໃດ? 7 ລ້ານປາຍບໍ່? ໃຊ່ແລ້ວ 7 ລ້ານປາຍ 7 ລ້ານປາຍ ລວມທັງເສົາທັງບລັອກນະ. ສະເພາະບລັອກຢ່າງດຽວ 5 ລ້ານ 5. ມາບວກຕົວນັ້ນ ເສົາໜຶ່ງເທົ່າໃດ? ຊິສັ່ງເສົາມາເພີ່ມອີກສອງຕົ້ນ. ຕົ້ນນີ້ໄດ້ສີ່ແລ້ວ. ບໍ່ ເຮັດແບບປູນກັບຄັກຄືກັນເນາະ ມັນກໍທົນໄດ້ຢູ່ໄດ້ຫຼາຍປີ ທົນ ແລ້ວກໍອະນາຄົດຄືວ່າ ແລ້ວເຂົາເຈົ້າກໍ ບາງທີເຂົາເຈົ້າລົງມານອນຢູ່ພີ້ຕິ. ເຝົ້ານອນເຝົ້າຮ້ານ ນອນເຝົ້າຮ້ານ ບໍ່ອຶດດອກເນາະ ແນວເຮັດເນາະ. ແມ່ນ ສົມມຸດວ່າເຮັດແລ້ວເນາະ. ແມ່ນໆ ຫຼາຍເຕີບເລີຍພີ່ນ້ອງ 1000 ກ້ອນ. ໂອ້ ສົມມຸດວ່າເຮັດເຮືອນນີ້ຫຼັງໜຶ່ງນັ້ນແຫຼະ. ໂອ້ ຊ່າງລາວຄຳນວນຄັກອີ່ຫຼີເນາະ. ຄ່າຊ່າງນີ້ກໍ ແພງ ປູນ ງານປູນ ເພາະວ່າມັນເປັນປູນ ບາດນີ້ມັນກໍຊິແພງໄປອີກ ງານປູນມັນຊິແພງ. ສົມມຸດວ່າເຮົາກໍ່ ເຮົາບໍ່ໂບກ ມັນກໍບໍ່ງາມເນາະ. ແມ່ນລະວ່າເນາະ. ແມ່ນ ຕ້ອງອັນນັ້ນ ຕ້ອງໂບກຫັ້ນແຫຼະ ຕ້ອງສາບ ຕ້ອງຖາມຄ່າຊ່າງອີກບາດນີ້ ເທົ່າໃດ? ຕອນນັ້ນວ່າ 5 ລ້ານບໍ່? ແມ່ນ ຄ່າຊ່າງເດ້ 5 ລ້ານ ຄື ເອົາ ຕອນອັນກໍ່ອັນນັ້ນຂຶ້ນມາໃນລະດັບໜຶ່ງ ແລ້ວກໍໃສ່ໄມ້ພາສະລະເດ້. 5 ລ້ານ ແຕ່ບາດນີ້ກໍ່ເບິດເລີຍ ສາບເບິດເລີຍ. ບໍ່ຮູ້ບາດນີ້ ບໍ່ຮູ້ບາດ ຊິເອົາເທົ່າໃດ. ນີ້ເນາະ ຄ່ອຍເປັນຄ່ອຍໄປຫັ້ນແຫຼະ. ນັ້ນແຫຼະ ເຮົາກໍໄດ້ມາຫຼາຍແລ້ວເດ້. ເຮົາກໍດີກວ່າເຮົາປະເງິນໄວ້ແລ້ວ ມັນຊິບໍ່ໄດ້ຫຍັງເນາະ. ແມ່ນ ໃນແບບເຮົາກໍສະສົມມ້ຽນໄປເລື້ອຍໆ. ນ້ອງຈັນລາວມີເງິນ ລາວກໍທະຍອຍເກັບມ້ຽນ ແລ້ວກໍມັນພໍຄ່າຊ່າງຄ່າຫຍັງ ເຮົາກໍຕັ້ງເສົາຂຶ້ນບັດນີ້ເນາະ. ກໍກໍ່ ຊື້ເຫຼັກປະສົມໜ້ອຍເນາະ ເກັບ ແມ່ນໆ ອອມ ມັນ ປະສົມກັນພີ່ນ້ອງເອີຍ. ເຮັດໄດ້ຊະ ເຮົາຢາກໄດ້ ເຮົາຢາກໄດ້ ເຮົາກໍຕ້ອງອັນນັ້ນ. ຍັງໄປອີກແນ່ຜູ້ສາວ. ໂອ້ ໃສ່ເສື້ອແດງຄືກັນເນາະ ລຳຍອງ. ໃຈຕົງກັນເດ້ເຈົ້າ ໃຈຕົງກັນເດ້ບັດນີ້ເນາະ. ໂອ້ຍ ລູກສາວໃຫຍ່ແລ້ວເນາະ. ໃຫຍ່ແລ້ວ. ໄປເຫັນມື້ກີ້ນີ້ໄປຈອດເຮືອນເພິ່ນ ສອງເທື່ອຈອດເລີຍ. ກັບໄປກັບມາກໍບໍ່ພໍຕິ. ກັບໄປເຊໂປນບ້ານຫົວຍືງ ກັບມາແຮ່ງບໍ່ມາຢູ່. ເອົ້າ ມື້ນີ້ຄືແບບອັນນັ້ນດົນ ນະມັດສະການ. ບ່າຍໂມງແລ້ວຍັງຫາກະແລ້ວ. ໜອງຫົວເດ ບໍ່ໄດ້ໄປໜອງຫົວເນາະ ບໍ່ໄດ້ເຂົ້າເນາະ. ບໍ່ໄດ້ເຂົ້າ ເຂົ້າບໍ່ໄດ້ດອກໜອງຫົວນະ ຄຳບໍ່ໄດ້. ເຂົາຄິດຄືເຈົ້າບໍ່ໃຫ້ກິນບຸງກິນເບຍໄດ້ເນາະ. ບໍ່ ແມ່ນລະວະ ກິນບໍ່ໄດ້ ຕ້ອງເຂັ້ມງວດແຫຼະ ຄືວ່າ ເຂົ້າໄດ້ກໍດີແລ້ວເນາະ. ເຂົ້າໄດ້ ອັນນ່າ ລູກຊາຍຍັງຮຽນບໍ່ຄືເກົ່າບໍ່? ລູກສາວ ລູກຊາຍ. ແມ່ນ ຍັງຮຽນຄືເກົ່າ. ຊິຈົບແລ້ວບໍ່? ຍັງ ຜູ້ເອີຍ ມ.2. ມ.2 ແລ້ວມື້ເອື້ອຍເນາະ. ເຂົ້າຢູ່ເມືອງແຊນບໍ່? ມ.2 ເມືອງຈັນ. ເອີ ເມືອງຈັນເນາະ. ເອີ ບ້ານເມືອງຈັນມີໂຮງຮຽນອັນ ມ. ເນາະ. ເອົາ ກະໃນຄລິບນີ້ກະໃນສອງຮູບແບບພີ່ນ້ອງເນາະ ກໍຄືນ້ອງຫົວຖາມຂ່າວໆເລື່ອງເຮັດຮ້ານຄ້າເນາະ. ຕອນນີ້ນ້ອງເພິ່ນກໍສັ່ງບລັອກມາແລ້ວພີ່ນ້ອງເອີຍ ເທີນເລີຍເນາະ 1000 ກ້ອນ. ຕິດຕາມກັນຕໍ່ໄປເນາະ ນ້ອງເພິ່ນຊິສືບຕໍ່ຫຼືວ່າຈັ່ງໃດເນາະ. ໄດ້ມາຂະໜາດນີ້ກໍຕ້ອງພະຍາຍາມແລ້ວບາດນີ້ເນາະ ແຕ່ວ່າຜູ້ໃຫຍ່ເພິ່ນບໍ່ຊ່ອຍມາກໍພະຍາຍາມທາງນ້ອງຈັນແລ້ວບາດນີ້ເນາະ. ເກັບອອມ ເກັບເລັກປະສົມໜ້ອຍ ແລ້ວມັນຈັ່ງມີສ່ຳໃດສ່ຳໜຶ່ງກໍໂອມຊື້ມາເນາະ. ຄືເສົາຍັງບໍ່ມີກໍນ້ອງຈັນເງິນເດືອນອອກກໍຝາກມາຊື້ໄວ້ເນາະ. ຕົ້ນເທົ່າໃດຫາ ອັນຫົວເຈົ້າຊື້ມື້ນີ້? ເສົານະ 540,000. ເອີ ຕົ້ນໜຶ່ງ 540,000 ເນາະ. ສອງຕົ້ນກໍ 2 ລ້ານ 1 2 ລ້ານ 2 ເນາະ. ແສ ຊ່າງແຮ່ງຄັກ ລາວໃຫ້ເອົາໜ້າ 15 ມາ ປາດໂທ້ ໜ້າ 15 ຍົກ ສ່ຳນີ້ກໍໄດ້ແລ້ວ ເປັນເທົ່າໃດ ຄົນກໍຍັງບໍ່ຂຶ້ນເດ້ ໜ້າ 15 ຕ້ອງຫົກຕົ້ນເນາະ ໃຫ້ຊົງໂມເດີນ. ສ່ຳນີ້ກໍໂອເຄແລ້ວ ເຮັດຮ້ານຄ້ານະ ຕົ້ນ ບໍ່ຕ້ອງເອົາໃຫຍ່ປານໃດ ແມ່ນ ພໍດີແລ້ວ. ເອົາ ມີແຕ່ນັ້ນລະເດີ ຄລິບນີ້ກໍບໍ່ມີຫຍັງຫຼາຍເນາະ. ແມ່ນ ເປັນກຳລັງໃຈໃຫ້ກັບເອື້ອຍລຳຍອງເນາະ. ສາຍາກໍຄືລຳຍອງຊື່ເດີພີ່ນ້ອງ ລາວບໍ່ໄດ້ກິນເຫຼົ້າກິນເບຍເດີເນາະ ລາວຄະລຳ ພີ່ນ້ອງເອີຍ ມັນຈະ ກິນກາເຟ ແກ້ງ່ວງ. ເອົາ ແລ້ວກໍຝາກຕິດຕາມ ແລ້ວກໍເປັນກຳລັງໃຈໃຫ້ກັບນ້ອງຫົວຕື່ມ ພີ່ນ້ອງເອີຍເນາະ ວ່າເພິ່ນຊິສຳເລັດຄວາມຝັນຊິເປັນຈິງຫຼືບໍ່ ແຕ່ວ່າກໍຊິເຄິ່ງໜຶ່ງກໍໄດ້ເນາະ ເຈົ້າເນາະ ໄມ້ກໍໄດ້ ນີ້ກໍໄດ້ແຫຼະ ເບິດ 10 ປາຍລ້ານ ກໍເຄິ່ງກໍໄດ້. ແມ່ນລະ ໃຫ້ລາວເກືອບ 30 ປາຍລ້ານນະ ຍັງເຫຼືອແຕ່ຄ່າຊ່າງລູຊິງເນາະ ວ່າເນາະ ແມ່ນ ນັ້ນເນາະ ແມ່ນ ກະປູນ ແລ້ວກະປູນ ຊາຍ ຊາຍ ໂອ້ ຫຼາຍເດີ ບໍ່ດັບ ບໍ່ ຊາຍຕົວນີ້ ສົມມຸດວ່າເຂົາເຈົ້າຂົນຂຶ້ນມານີ້ ຂໍຊື້ນຳເຂົາເຈົ້າ ເຈົ້າຈະ ກໍໄດ້ຫັ້ນແຫຼະ ເນາະ ເຮົາກໍໄປຂາຍກັນເນາະ. ຊື້ນີ້ກໍເອົາ ກໍເອົາໄປຂາຍໄດ້ນີ້ ດຽວໄປຂາຍ ແມ່ນບໍ່? ແມ່ນຫຍັງເກາະ ຈະດູທະເລ ເຮົາເມືອແຕ່ນ້ຳເຊ ເມືອນ້ຳເຊ ມາ ເຂົາມາຢູ່ບ້ານເຮົາ ຂໍກໍໄດ້ຕິເນາະ. ໄດ້ບໍ່? ເຂົາມາເອົາຊາຍນີ້ ເຂົາເສຍໃຫ້ບ້ານບໍ່ໄດ້ຕິເນາະ ເຂົາເສຍງົວໃຫ້ບໍ່? ຕ້ອງເສຍແຫຼະ ເຂົາວ່າອັນຊິເຮັດທາງໃຫ້ ເຮັດທາງໃຫ້ ເຈາະນ້ຳ ເຈາະນ້ຳ ແມ່ນ ເຈາະນ້ຳ ເຂົາຊິຫົດທາງນີ້ເດ້ ຢ້ານມັນຂີ້ຝຸ່ນໄປແຖວອັນ ລົດ ຂ້າງໜ້ານີ້ ຍາກເຈາະຫຍັງ ດູດນ້ຳຂຶ້ນມາແຕ່ເຊກໍຫົດໄດ໋. ແລ້ວເຂົາເຈົ້າຊິເຈາະນ້ຳສ່ວນລວມໃຫ້ບໍ່? ແບບເຂົາເຈົ້າອັນນັ້ນເດ້ ເຂົາເຈົ້າໃຫ້ເງິນ ແຕ່ວ່າເຂົາບໍ່ຢາກໄດ້ເງິນ ເຂົາຢາກໄດ້ນ້ຳເຈາະ ແລ້ວເຂົາກໍໃຫ້ເງິນ ແມ່ນ ດີຄືກັນ ເພາະວ່າ ເປັນສີ່ບ່ອນເນາະ ເຂົາເຈາະນ້ຳໃຫ້ ເພາະວ່າຊຸມແຕ່ກີ້ແຕ່ກ່ອນ ຊຸມເຈົ້າ ເຈົ້າບໍ່ມີນ້ຳ ບັດນີ້ເຈົ້າກໍໄປກິນນ້ຳເຊເນາະ. ບັດນີ້ຄືຊິໄດ້ກິນນ້ຳໂຕນີ້ບັດນີ້. ເພາະວ່າມັນລົດເພິ່ນແກ່ຊາຍເດ້ ມັນຝຸ່ນເນາະ. ແມ່ນ ຂັບໄປໄກມາ ເຂົ້າເຮືອນເຂົ້າຊານ ເພິ່ນກໍເລີຍຊິຫົດທາງ ເວລາ ແຕ່ວ່າເຂົາຊິບໍ່ຢາກອັນນັ້ນ ເຂົາເຈົ້າກໍຊິໃຫ້ເຮັດທາງໄປທາງພຸ້ນ. ບໍ່ຢາກໃຫ້ໄປທາງບ້ານ ເວັ້ນບໍ່? ແມ່ນ ລົດໃຫຍ່ຊະ ເປັນຂອງຫວຽດເນາະ. ແມ່ນ ໂອເຄເດີພີ່ນ້ອງເດີ ສຳລັບຄລິບນີ້ກໍຈະໄດ້ຂໍອະນຸຍາດຈົບຄລິບລົງພຽງສ່ຳນີ້ກ່ອນເນາະ. ໂດຍ ຂອບໃຈທາງນ້ອງຫົວ ຂອບໃຈທາງ ແມ່ນ ແມ່ນຫຍັງ ເກືອຕະຫຼົກ ຕະຫຼົກ. ເອົາ ຢູ່ດີມີແຮງເບິດສູ່ຄົນເດີ ສະບາຍດີ ສະບາຍດີ ສະບາຍດີເນາະ. ໄປເນາະ ນ້ອງຫົວ ພີ່ນ້ອງເອີຍ. ເຈົ້າ ນ້ອງຫົວໄປສົ່ງເອື້ອຍລຳຍອງໃຫ້ແດ່ເດີ. ລາວຊິມາຕອນນີ້ບໍ່? ໄປ ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ທາງບຸນເອງກໍຊິຂໍອະນຸຍາດຈົບຄລິບກ່ອນເນາະ. ພົບພໍ້ກັນໃນຄລິບໜ້າ. ແມ່ໜຸ່ມເອີຍ ໄປສວນແລ້ວບໍ່? ເອົາ ຕິ ໝາກແຕງລາວກັບພີ່ນ້ອງເອີຍເນາະ. ງາມອີ່ຫຼີ ໝາກແຕງລາວກັບພີ່ນ້ອງເອີຍ. ໃສມີໝາກຢູ່ບໍ່? ໝາກຂະຫຼໍຂະແຫຼເນາະ. ຕົ້ນໝາກແຕງລາວກັບພີ່ນ້ອງເອີຍ. ໂດຍ ໂດຍ ແຕງ ໂອ້ ຄືມີກິ່ນລະເບີດຫຼາຍແທ້ເນາະ. ເຈົ້າວ່າລັກປ່ອຍຢູ່ນີ້ໄປຈັກ. ໂອ້ ໝາກແຕງລາວພີ່ນ້ອງເອີຍ. ບໍ່ໄດ້ໃສ່ຝຸ່ນເລີຍເດ້ນີ້ພີ່ນ້ອງເອີຍ. ງາມ. ເອົາຍາກດີເດ້ພີ່ນ້ອງ ຕ້ອງໝຸ່ນໄປເລີຍ ຕ້ອງໝຸ່ນໄປ. ໂອ້ ເອົາບໍ່ໄດ້ໝຸ່ນ. ງາມ. ໂອເຄ ພີ່ນ້ອງເອີຍ ສະບາຍດີເດີ ພົບພໍ້ກັນຄລິບໜ້າເນາະ.